ຈຸດປະສົງໃນການປູກຖົ່ວແຮ່ປ່ອຍຄັ້ງນີ້ ໝາຍຄວາມວ່າອັນທີໜຶ່ງ ເຮົາກະປູກແບບວ່າປັບປຸງດິນວ່າຊັ້ນຊະ ໃຫ້ດິນງາມ ປັບປຸງດິນໃຫ້ງາມ ບໍ່ໃຫ້ເປັນດິນຂີ້ລາຍວ່າຊັ້ນຊະ. ອັນທີສອງມາ ເຮົາກະອາໄສປ່ອຍຄັ້ງ. ອັນນີ້ປາເລົານີ້ ປາເລົາອ່ອນແລ້ວ ບໍ່ມີປາແກ່ ບາດນີ້ເຂົ້າບໍ່ງາມ ເຮົາຍັງເອົາຖົ່ວແຮ່ສັກເຊີ ເພື່ອວ່າປັບປຸງດິນຫັ້ນ ເພື່ອວ່າໄວ້ປີຕໍ່ໜ້າໄວ້. ເຮົາເສີອັນຖົ່ວແຮ່ນີ້ແລ້ວ ດິນມັນກໍຈະງາມ ປູກເຂົ້າກໍຈະງາມ ເພາະວ່າແລ້ວຖົ່ວແຮ່ຫັ້ນງາມ ເຮົາຍັງສາມາດວ່າປ່ອຍຄັ້ງ ເພື່ອເອົາເງິນໝູນວຽນເຊີໃນຄອບຄົວຂອງເຮົາ. ການປູກຖົ່ວແຮ່ນີ້ ເຮົາປູກໃນຊ່ວງໄລຍະເດືອນ ເຮົາສັກເຂົ້າໄຮ່ແລ້ວ ປະມານໝ່ອງເດືອນໜຶ່ງ ເຮົາຈຶ່ງສັກໝາກຖົ່ວແຮ່. ເພາະວ່າເຮົາປູກພ້ອມດຽວກັນຫັ້ນ ຖົ່ວແຮ່ມັນເຍີໄວ້ໂຮມເຂົ້າ ເຂົ້າຈະບໍ່ງາມ. ອັນນີ້ໄລຍະຫ່າງປູກຫັ້ນປະມານວ່າ 2 ຄູນ 3 ແລ້ວແກ່ນມັນຫັ້ນ ອັນ 2 ເຖິງ 3 ແກ່ນຕໍ່ຄຸ້ມ. ແລະເວລານັ້ນ ຖ້າວ່າກົກໄດ້ງາມ ເຮົາຈຶ່ງຕິດຄັ້ງບໍ່? ແຕ່ວ່າເດືອນ 3 ເຮົາປ່ອຍຄັ້ງໃສ່ ເພາະວ່າເດືອນ 8 ເດືອນ 9 ນີ້ເຮົາປ່ອຍໃສ່ໃນປ່າ ເພາະວ່າເດືອນນີ້ກົກມັນກຳລັງອ່ອນ ເພາະວ່າເຮົາຕິດແລ້ວມັນຕາຍ ມັນຕາຍໝົດ. ຖືວ່າເຮົາຈະປ່ອຍ ເວລາເຮົາປ່ອຍຄັ້ງແລ້ວ ເຮົາຕັດແບບນີ້. ໂຕນີ້ເພາະວ່າເພິ່ນຍັງສົງໄສຫຼາຍ ເພາະວ່າຕົ້ນນີ້ມັນໃຫຍ່ ແຕ່ແລ້ວໃສ່ລະຫວ່າງໜ້າດິນກັບຕົ້ນໄມ້ນີ້ ໃສ່ປະມານໝ່ອງ 30 ເຊັນ. ຖ້າເຮົາຕິດຫຼາຍ ອາດກົກນີ້ຊິຕາຍ. ຕົ້ນນ້ອຍເຮົາຕ້ອງໃສ່ໃຫ້ມັນນ້ອຍ ເພາະວ່າຄັນເຮົາໃສ່ຫຼາຍ ອາດມັນຊິຕາຍ. ເຮົາຕິດຄັ້ງ ເວລາແມ່ມັນຂະຫຍາຍອອກ ເຮົາຕ້ອງບົວລະບັດມັນ. ຄັນບໍ່ເຮົາບົວລະບັດມັນໂຕໝົດ ມັນກິນແມງມັນໂຕ ມັນຂະຫຍາຍອອກຂຶ້ນອອກຫັ້ນ. ວິທີແກ້ນີ້ເຮົາຕ້ອງເອົາອັນນ້ຳມັນລິນທາອ້ອມກົກມັນນີ້ ໂຕມົດຈຶ່ງບໍ່ຂຶ້ນທຳລາຍ. ຄັນມັນຕິດແບບນີ້ນີ້ ເຮົາຈະຕັດແບບນີ້ ເຮົາຈະຕັດແບບນີ້ ມັນກໍຕັດແນວນີ້. ປາຊ່ຳນີ້ເຮົາໄປໃສ່ ຄັນມັນເຕັມກະແຍ່ແລ້ວມາແຜ່ອອກຕາກແດດ ຕາກແດດ ຄັນມັນໃຫ້ຮ້ອນແລ້ວເຮົາມາບີຊິສະບາຍ ຈັບບີຊິ. ປູກໝາກຖົ່ວແຮ່ນີ້ ເພາະວ່າມັນຮັບໃຊ້ຄອບຄົວທີ່ເຮົາ ຕອນທີ່ເຮົາປູກນີ້ ເຮົາປູກຍາມເຮົາສັກເຂົ້າໄຮ່ແລ້ວ ເພາະວ່າເຮົາປູກຄັ້ງນີ້ ເຮົາປ່ອຍຄັ້ງ ເຮົາປ່ອຍຄັ້ງໃສ່ແລ້ວ ບັດນີ້ຄັ້ງນີ້ເຮົາໄດ້ໝາກຮັບຜົນແລ້ວ ເຮົາຈຶ່ງຂາຍໄດ້ເງິນມາຮັບໃຊ້ຄອບຄົວ. ເຮົາຂາຍຈຳນວນໜຶ່ງ ແລະສ່ວນຈຳນວນໜຶ່ງເຮົາກໍໄວ້ໃຊ້ຕາມແວກຕາມພາ.